ໃນວັນທີ 18 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ກະຊວງການຕ່າງປະເທດໄດ້ຈັດກອງປະຊຸມຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກອງປະຊຸມຄະນະຊີ້ນຳໂຄງການຮ່ວມມືກັບອົງການສະຫະປະຊາຊາດເພື່ອການພັດທະນາ UNDP ຄັ້ງທີ 1 ປະຈຳປີ 2026. ພາຍໃຕ້ການເປັນປະທານຮ່ວມຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານນາງ ມາຕິນ ເທີເຣີ ຜູ້ຕາງໜ້າອົງການ UNDP ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີການເຂົ້າຮ່ວມຂອງບັນດາປະທານ ແລະ ຮອງປະທານຄະນະກຳມະການປົກຄອງແຂວງ, ຮອງລັດຖະມົນຕີກະຊວງກ່ຽວຂ້ອງ, ບັນດາທູດຕານຸທູດ, ຜູ້ໃຫ້ທຶນ ແລະ ຄູ່ຮ່ວມພັດທະນາ. ທັງສອງກອງປະຊຸມໄດ້ຕີລາຄາຄືນການຈັດຕັ້ງປະຕິບັດວຽກງານການເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳ 6 ເດືອນຕົ້ນປີ ແລະ ກຳນົດທິດທາງແຜນການ 6 ເດືອນທ້າຍປີ 2026 ໂດຍຍົກໃຫ້ເຫັນສະພາບການລວມຂອງການຮ່ວມມືກັບພາກສ່ວນຕ່າງໆ, ການຄຸ້ມຄອງອົງການປະຕິບັດງານເພື່ອມະນຸດສະທຳ ແລະ ບໍລິສັດກວດກູ້ລະເບີດບໍ່ທັນແຕກພາກເອກະຊົນ, ຄວາມຄືບໜ້າທີ່ພົ້ນເດັ່ນ, ບັນດາຂໍ້ຄົງຄ້າງໃນການຈັດຕັ້ງປະຕິບັດວຽກງານຄຸ້ມຄອງ ແລະ ແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງ. ໃນຕອນທ້າຍຂອງກອງປະຊຸມ, ທ່ານຮອງລັດຖະມົນຕີກະຊວງການຕ່າງປະເທດໄດ້ຕີລາຄາສູງຕໍ່ໝາກຜົນຂອງການຈັດຕັ້ງປະຕິບັດວຽກງານໃນໄລຍະ 6 ເດືອນຕົ້ນປີຜ່ານມາ ແລະ ໄດ້ເນັ້ນໜັກໃຫ້ທຸກພາກສ່ວນເອົາໃຈໃສ່ຈັດຕັ້ງປະຕິບັດກິດຈະກຳຕາມແຜນການ 6 ເດືອນທ້າຍປີ 2026 ທີ່ໄດ້ຮັບຮອງໃຫ້ມີປະສິດທິພາບ ແລະ ປະສິດທິຜົນ, ໂດຍອີງໃສ່ຜົນການປະເມີນກາງສະໄໝຍຸດທະສາດຂະແໜງການລະເບີດບໍ່ທັນແຕກ, ເສັ້ນທາງກ້າວສູ່ຄວາມປອດໄພ 3 ແລະ ກໍໄດ້ໃຫ້ທິດຜັນຂະຫຍາຍ, ເຊິ່ງໃນນັ້ນລວມມີການເພີ່ມບຸລິມະສິດຕໍ່ການສ້າງສະຖຽນລະພາບ ແລະ ຄວາມໝັ້ນຄົງດ້ານງົບປະມານຂອງຂະແໜງການລະເບີດບໍ່ທັນແຕກ, ໂດຍການສ້າງຍຸດທະສາດການເງິນ, ການລະດົມທຶນໄລຍະກາງ, ຍາວ, ລວມທັງສືບຕໍ່ເສີມຂະຫຍາຍຄວາມເຂັ້ມແຂງໃນການປະສານງານລະຫວ່າງຂະແໜງການແກ້ໄຂບັນຫາລະເບີດບໍ່ທັນແຕກກັບຂະແໜງການພັດທະນາອື່ນໆ, ລວມທັງການສ້າງກົນໄກເພື່ອຮັບປະກັນຄວາມຍືນຍົງ ແລະ ການນຳໃຊ້ງົບປະມານໃຫ້ເກີດປະໂຫຍດສູງສຸດ. ນອກຈາກນັ້ນ, ທ່ານຍັງໄດ້ຢ້ຳຄືນວ່າການເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ຄັ້ງນີ້ ແມ່ນເປັນວຽກງານບຸລິມະສິດຂອງລັດຖະບານ, ເຊິ່ງພວກເຮົາມີຄວາມພາກພູມໃຈ ແລະ ຮູ້ສຶກເປັນກຽດຢ່າງຍິ່ງ ທີ່ວົງຄະນະຍາດສາກົນໄວ້ເນື້ອເຊື່ອໃຈໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວເປັນປະທານ ແລະ ເປັນເຈົ້າພາບໃນຄັ້ງນີ້ ແລະ